ເຄ ເລີ່ມຕົ້ນວິດີໂອທຳອິດເນາະ ກໍຄືຫົວຂໍ້ການສັ່ນໄຫວ ການເຄື່ອນທີ່ປິ່ນ ຂໍໂທດ ການເຄື່ອນທີ່ປິ່ນເນາະ ທີ່ເພິ່ນອອກເສັງຫັ້ນ ມາເບິ່ງວ່າໃນການເຄື່ອນທີ່ປິ່ນທີ່ເພິ່ນອອກເສັງນີ້ ເຮົາມາເບິ່ງວ່າເພິ່ນອອກອີ່ຫຍັງແດ່ເນາະ. ເລີ່ມຕົ້ນຈາກຂໍ້ທີ 1 ກັນເລີຍ ມີປະມານແປດຂໍ້ທີ່ອາຈານສັງລວມໄດ້ຕັ້ງແຕ່ປີ 2016 2017 ຈົນຮອດປີ 2024 ເນາະ. ຂໍ້ທີ 1 ເຂົາເຈົ້າວ່າຂໍ້ໃດແມ່ນສູດຄິດໄລ່ພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນນະ. ພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນແມ່ນ K ເທົ່າກັບ 1 ສ່ວນ 2 I ໂອເມກາກຳລັງສອງເດີ. ຖ້າຫາກວ່າປິ່ນ EK ຊັ້ນດອກ EK ເທົ່າ 1 ສ່ວນ 2 I ໂອເມກາກຳລັງສອງ. ຖ້າຫາກວ່າກິ້ງ ຖ້າກິ້ງເດ້ ຖ້າກິ້ງລະແມ່ນເທົ່າກັບ 1 ສ່ວນ 2 I ໂອເມກາກຳລັງສອງ ແລ້ວກະ 1 ສ່ວນ 2 MV ກຳລັງສອງ. ກໍຄືຖ້າຫາກວ່າເຄື່ອນທີ່ກິ້ງນີ້ຈະມີທັງພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນ ລວມກັນກັບພະລັງງານເດີນເຄື່ອນຂອງການເຄື່ອນທີ່ຊື່ຊີ້ນະ ຖ້າມັນກິ້ງເນາະ. ອັນນັ້ນເປັນຂໍ້ທີ 1 ເນາະ. ໄປເບິ່ງຂໍ້ທີ 2 ກົງລົດໜຶ່ງເລີ່ມປິ່ນຈາກພາວະພັກ ໂອເມກາ 0 ເທົ່າ 0 ດ້ວຍຄວາມເລັ່ງມຸມ ຄວາມເລັ່ງມຸມແມ່ນເອັບຊິລອນເນາະ. ໃຊ້ເວລາເທົ່າໃດຈຶ່ງມີຄວາມໄວມຸມເທົ່ານີ້ນະ ຄວາມໄວມຸມໂອເມກາ T ເນາະ. ໃຊ້ເວລາເທົ່າໃດ ໃຊ້ເວລາເທົ່າໃດກໍຄືຊອກຫາຕົວ T ເນາະ. ເຮົາມີສູດຈາກສູດ ໂອເມກາ T ເທົ່າໂອເມກາ 0 ບວກໃຫ້ເອັບຊິລອນຄູນ T ໂຕນີ້ນີ້ເນາະ ແລ້ວເຮົາຈະຖອນເອົາ T ເນາະ ຖອນເອົາ T ກໍຊິໄດ້ຫຍັງ ໄດ້ໂອເມກາ T ລົບໂອເມກາ 0 ສ່ວນໃຫ້ເອັບຊິລອນ. ໃນນັ້ນໂອເມກາ 0 ເທົ່າກັບ 0 ເນາະ ເພາະວ່າມັນເຄື່ອນທີ່ຈາກພາວະພັກເດ້. ສະນັ້ນແລ້ວເຮົາຈະໄດ້ແຕ່ໂອເມກາ T ໂອເມກາ T ແມ່ນ 90 90 ລົບ 0 90 ລົບ 0 ສ່ວນໃຫ້ເອັບຊິລອນ ເອັບຊິລອນແມ່ນ 3 ເນາະ ກໍຊິເຫຼືອຢູ່ 90 ຫານ 3 ເນາະ 90 ຫານ 3 ກໍ 3 3 9 ເນາະ ສະແດງວ່າ 30 ວິ ສະແດງວ່າ T ເທົ່າກັບ 30 ວິ. ຄຳຕອບແມ່ນຂໍ້ C ຄຳຕອບແມ່ນຂໍ້ C ເນາະ. ໄປເບິ່ງຂໍ້ທີ 3 ພັດລົມໜຶ່ງປິ່ນ 10 ຮອບຕໍ່ວິ ພັດລົມໜຶ່ງກຳລັງປິ່ນ 10 ຮອບຕໍ່ວິ ຮອບຕໍ່ວິນີ້ເປັນຫົວໜ່ວຍຂອງຄວາມຖີ່ ສະນັ້ນແລ້ວ ສະແດງວ່າເຮົາມີຄວາມຖີ່ເທົ່າກັບ 10 ຮອບຕໍ່ວິເນາະ. ເມື່ອມອດ ປາກົດວ່າພັດລົມຍັງປິ່ນຕໍ່ໄປອີກ 100 ຮອບ 100 ຮອບ ຈຳນວນຮອບໃນການປິ່ນແມ່ນຕົວ N ເນາະ ມັນປິ່ນຕໍ່ໄປອີກ 100 ຮອບຈຶ່ງຢຸດ ຢຸດສະແດງວ່າຫຍັງ? ສະແດງວ່າໂອເມກາ T ເທົ່າ 0. ເວລາທີ່ພັດລົມໃຊ້ປິ່ນນັບຕັ້ງແຕ່ເລີ່ມມອດໄຟຈົນຢຸດເທົ່າກັບເທົ່າໃດ? ຊອກຫາ T ເນາະ. ອາຈານກໍຊິໃຊ້ສູດເກົ່າ ກໍຄືຈາກສູດໃດ? ໂອເມກາ T ເທົ່າໂອເມກາ 0 ບວກໃຫ້ ໄດ້ບໍ່? ບວກໃຫ້ເອັບຊິລອນ T ເຮົາບໍ່ມີເອັບຊິລອນ ບໍ່ມີເອັບຊິລອນ ບໍ່ໃຊ້ສູດນີ້ ໃຊ້ສູດໃໝ່ ສູດໃດດີ? ເຮົາມີສູດເຕຕາເທົ່າກັບໂອເມກາ T ບວກໃຫ້ໂອເມກາ 0 ສ່ວນ 2 ແລ້ວທັງໝົດມາຄູນ T ເນາະ. ໂອເຄ ເຮົາຈະໃຊ້ສູດນີ້ເນາະ ເຕຕາເທົ່າກັບໂອເມກາ T ບວກໂອເມກາ 0 ເນາະ ສ່ວນ 2 ທັງໝົດຄູນ T ແລ້ວເຮົາຈະຖອນເອົາ T ຈາກຫັ້ນເນາະ. ແຕ່ວ່າກ່ອນຊິຖອນເອົາ T ເພື່ອໃຫ້ມັນງ່າຍ ເຮົາຄັດອອກກ່ອນ ຄືເຮົາເຫັນວ່າໂອເມກາ T ນີ້ເທົ່າ 0 ເນາະ ໂອເມກາ T ເທົ່າ 0 ສະນັ້ນສູດຂອງເຮົາຈະເຫຼືອຫຍັງ? ຈະເຫຼືອແຕ່ເຕຕາເທົ່າກັບໂອເມກາ 0 ສ່ວນ 2 ແລ້ວທັງໝົດ ແລ້ວມາຄູນ T ເນາະ. ຢາກຖອນເອົາ T ກໍຊິໄດ້ຫຍັງ? T ກໍຊິໄດ້ເປັນ 2 ເຕຕາສ່ວນໃຫ້ໂອເມກາ 0 ສ່ວນໃຫ້ໂອເມກາ 0 ເນາະ. ອາຈານຈະຂຽນຕົວນີ້ເປັນສົມຜົນທີ 1. ບັດນີ້ເຮົາໄປຊອກຫາໂອເມກາ 0 ໂອເມກາ 0 ໂອເມກາ 0 ອາຈານຊິຊອກຫາຈາກສູດໂອເມກາເທົ່າກັບ 2 ປີ F ນີ້ນະ ເຮົາຈະໄດ້ໂອເມກາເທົ່າກັບ 2 ປີຄູນໃຫ້ F F ແມ່ນ 10 ຮອບ ສະແດງວ່າໂອເມກາເທົ່າກັບ 20 ປີລາດຽງຕໍ່ວິ. ອັນນີ້ແມ່ນໃນສ່ວນຂອງໂອເມກາ. ບັດນີ້ເຮົາໄປຊອກຫາເຕຕາ ເຕຕາບໍ່ແນ່ໃຈວ່າທຸກຄົນຍັງຈື່ບໍ່? ມັນຈະມີສູດເຕຕາເທົ່າກັບ N ຄູນໃຫ້ 2 ປີເນາະ N ຄູນໃຫ້ 2 ປີເນາະ. ເຕຕາໝາຍເຖິງມຸມກວດທີ່ມັນກວດໄປໄດ້ເນາະ ມຸມກວດທີ່ມັນກວດໄປໄດ້. ຄັນຫາກວ່າມັນກວດໄປໃນໜຶ່ງຮອບກໍຊິເທົ່າກັບ 2 ປີ ແຕ່ອັນນີ້ແມ່ນ 100 ຮອບ ເພາະສະນັ້ນແລ້ວຈະເທົ່າກັບ 100 ຄູນໃຫ້ 2 ປີ ອອກຢູ່ ອາຈານແທນໃສ່ຕາມລຳດັບເນາະ ເປັນ 100 ຄູນໃຫ້ 2 ປີ ສະແດງວ່າເຕຕາຂອງເຮົາອອກຢູ່ 200 ປີ ຫົວໜ່ວຍເປັນຣາດຽງ. ເຮົາໄດ້ເຕຕາ ເຮົາໄດ້ໂອເມກາ ເຮົາກໍຈະໄດ້ T ໄດ້ T ເທົ່າກັບ 2 ຄູນໃຫ້ເຕຕາ ເຕຕາກໍແມ່ນ 200 ປີ ມາສ່ວນໃຫ້ໂອເມກາແມ່ນ 20 ປີເນາະ ກະຄັດຈ້ອນລົງເນາະ ໄດ້ ກະຊິອອກຢູ່ T ເທົ່າກັບ 20 ວິເນາະ T ເທົ່າກັບ 20 ວິ. ອັນນັ້ນແມ່ນຂໍ້ທີ 3 ຂໍ້ທີ 3. ໄປເບິ່ງຂໍ້ທີ 4 ຂໍ້ທີ 4 ວັດຖຸ M ມີໂມມັງອຶ່ງຕຶງເທົ່າກັບເທົ່ານີ້ ໂມມັງອຶ່ງຕຶງໝາຍເຖິງຕົວ I ເນາະ ປິ່ນດ້ວຍຄວາມໄວມຸມ 5 ລາດຽງຕໍ່ວິ ຄວາມໄວມຸມໝາຍເຖິງໂອເມກາເນາະ. ຖ້າໂມມັງອຶ່ງຕຶງເພີ່ມຂຶ້ນເປັນ ໂອ້ ສະແດງວ່າມີໂມມັງອຶ່ງຕຶງສອງໂຕ ໂມມັງອຶ່ງຕຶງສອງໂຕ ອາຈານຈະແທນເປັນ I 1 ຕົວນີ້ນີ້ມັນເພີ່ມຂຶ້ນເປັນເທົ່ານີ້ ສະແດງວ່າເອີ້ນວ່າ I 2 ເນາະ ໂດຍບໍ່ເກີດແຮງບິດ. ໂມມັງອຶ່ງຕຶງເພີ່ມຂຶ້ນຈາກ 2 ເປັນ 2.5 ໂດຍບໍ່ເກີດແຮງບິດ. ເຂົາເຈົ້າຖາມວ່າ ພະລັງງານເດີນເຄື່ອນປ່ຽນແປງເທົ່າໃດ? ຖາມຫາການປ່ຽນແປງຂອງພະລັງງານເດີນເຄື່ອນ ແມ່ນເດນຕາ E ເດີ. ໃນນັ້ນເດນຕາ E ຫັ້ນນະ ເທົ່າກັບ E 2 ລົບ E 1 ນີ້ ເດນຕາ E ເທົ່າ E 2 ລົບ E 1. ວຽກຂອງເຮົາຄືໄປຊອກຫາພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນໃນຕອນທີ 2 ແລະ ກໍໃນຕອນທີ 1 ເນາະ. ເຮົາຂຽນຕົວນີ້ເປັນສົມມຸດທີ 1. ບັດນີ້ເຮົາມາຊອກຫາພະລັງງານເດີນເຄື່ອນໃນການເຄື່ອນທີ່ປິ່ນໃນຕອນທີ 1 ຕອນທີ 1 ກໍແມ່ນຫຍັງ? ເປັນ E K ໃນຕອນທີ 1 ເນາະ ເທົ່າກັບຫຍັງ? ເທົ່າກັບ 1 ສ່ວນ 2 I ໂອເມກາກຳລັງ 2 I ກໍຕ້ອງເປັນ I 1 ໂອເມກາ 1 ເນາະ ສະແດງວ່າ I 1 ອັນນີ້ເປັນໂອເມກາ 1 ເດີ. ໄດ້ ເຮົາຈະໄດ້ E K 1 ເທົ່າກັບ 1 ສ່ວນ 2 I ລະແມ່ນ 2 ເນາະ ຄູນໃຫ້ໂອເມກາແມ່ນ 5 ສະນັ້ນເປັນ 5 ກຳລັງ 2. ສະນັ້ນແລ້ວ E K ຈະອອກເທົ່າໃດ? ອອກຢູ່ 25 ຈູນ. ອັນນີ້ແມ່ນ E K ໃນຕອນທີ 1 ເນາະ. ບັດນີ້ E K ໃນຕອນທີ 2 E K ຕອນທີ 2 ເມື່ອໂມມັງອຶ່ງຕຶງມັນເພີ່ມຂຶ້ນເປັນ 2.5 ເນາະ ເທົ່າກັບເທົ່າໃດ? ກໍຊິສູດເກົ່າ 1 ສ່ວນ 2 I ໂອເມກາກຳລັງ 2 ແຕ່ຕ້ອງເປັນ I 2 ໂອເມກາ 2 ເນາະ I 2 ເທົ່າກັບ 2.5 ກິໂລກຣາມແມັດກຳລັງ 2 ເນາະ. ແຕ່ໂອເມການີ້ເຮົາຍັງບໍ່ມີເນາະ ໂອເມການີ້ຍັງບໍ່ມີ. ໂອເມການີ້ໃຫ້ເຮົາພິຈາລະນາຈັ່ງຊີ້ເດີ. ດຽວນີ້ນີ້ໂມມັງອຶ່ງຕຶງມັນເພີ່ມຂຶ້ນຈາກ 2 ເປັນ 2.5 ໂດຍບໍ່ເກີດແຮງບິດ. ນັ້ນໝາຍຄວາມວ່າເຮົາສາມາດໃຊ້ກົດເກນຮັກສາໂມເມັນຕັມມຸມໄດ້ເນາະ. ຊອກໂອເມກາ 2 ຈາກກົດເກນຮັກສາໂມເມັນຕັມມຸມ. ຈາກກົດເກນຮັກສາໂມເມັນຕັມມຸມກໍຄື ໂມເມັນຕັມມຸມໃນຕອນທີ 1 ເທົ່າກັບໂມເມັນຕັມມຸມໃນຕອນທີ 2. ໂມເມັນຕັມມຸມເທົ່າກັບ I ໂອເມກາ ແສດງວ່າ I 1 ໂອເມກາ 1 ເທົ່າກັບ I 2 ໂອເມກາ 2 ເນາະ. ຈາກນີ້ເຮົາຖອນເອົາໂອເມກາ 2 ເທົ່າກັບຫຍັງ? ເທົ່າກັບ I 1 ໂອເມກາ 1 ສ່ວນກັບ I 2 ແທນຄ່າເຂົ້າໄປ I 1 ແມ່ນ 2 ໂອເມກາ 1 ແມ່ນ 5 5 ສ່ວນ 2.5 ເນາະ. ສະແດງວ່າໂອເມກາ 2 ເທົ່າກັບ 4 ລາດຽງຕໍ່ວິເນາະ. ເມື່ອໄດ້ໂອເມກາ 2 ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ E 2 E 2 ເທົ່າກັບ 1 ສ່ວນ 2 ຄູນໃຫ້ I 2 ແມ່ນ 2.5 ໂອເມກາ 2 ແມ່ນ 4 ເປັນ 4 ກຳລັງ 2 ເນາະ 4 4 16 ຫານ 2 ແມ່ນ 8 8 ຄູນ 2.5 ອອກຢູ່ 20 ເນາະ. ສະແດງວ່າ E 2 ຂອງເຮົາອອກຢູ່ 20 ຈູນ. ເມື່ອ E 2 ອອກ 20 ຈູນ ສະນັ້ນແລ້ວອາຈານຈະຂຽນຢູ່ນີ້ເລີຍເດີ. ເດນຕາ E ຂອງເຮົາກໍຊິເທົ່າ 20 ລົບໃຫ້ 25 ຄຳຕອບອອກຢູ່ລົບ 5 ຈູນເນາະ. ເຂົາຈະຖາມວ່າພະລັງງານເດີນເຄື່ອນປ່ຽນແປງເທົ່າໃດ? ປ່ຽນແປງເທົ່າໃດກໍຄືປ່ຽນແປງໄປຢູ່ 5 ຈູນເນາະ. ເຄື່ອງໝາຍລົບນີ້ບົ່ງບອກໃຫ້ຮູ້ວ່າ ເຮີ້ຍ ພະລັງງານເດີນເຄື່ອນມັນນະ ຫຼຸດລົງເນາະ, ປ່ຽນແປງໃນລັກສະນະຫຼຸດລົງເນາະ. ແຕ່ວ່າຄຳຕອບແມ່ນ 5 ຈູນເນາະ, ຄຳຕອບກໍຄືຂໍ້ C ເນາະ, ຄຳຕອບເປັນຂໍ້ C. ໂອເຄ ໄປເບິ່ງຂໍ້ທີ 5. ຂໍ້ທີ 5 ວັດຖຸ 20 ກຣາມ, ວັດຖຸ 20 ກຣາມ. ໂອເຄ ອັນນີ້ແມ່ນ M ເນາະ, ມັດໃສ່ສົ້ນເຊືອກ ມັດໃສ່ສ່ວນໜຶ່ງຂອງເຊືອກທີ່ຍາວ ໂອ້ ຄວາມຍາວຂອງເສັ້ນເຊືອກທີ່ເພິ່ນມັດວັດຖຸໃສ່ ອາຈານກຳນົດເປັນ L ເນາະ, ແລ້ວຈັບອີກສ່ວນໜຶ່ງແກວ່ງເປັນວົງມົນຕາມລວງນອນ ໂມເມັນເອີງຕຶງຂອງມັນເທົ່າກັບເທົ່າໃດ? ຖາມຫາ I ເນາະ ກໍຄືມັນຈະມີເຊືອກທີ່ຍາວ L ເນາະ ມັດວັດຖຸໃສ່ ຫຼັງຈາກມັດວັດຖຸໃສ່ແລ້ວແກວ່ງຕາມລວງນອນລັກສະນະນີ້ນະ ເນາະ ຖາມຫາໂມເມັນເອີງຕຶງຂອງມັນເນາະ. ໂມເມັນເອີງຕຶງກໍສາມາດຊອກໄດ້ຈາກສູດໂມເມັນເອີງຕຶງ I ເທົ່າກັບ M ຄູນໃຫ້ R ກຳລັງສອງໄດ້ເນາະ. R ນີ້ໝາຍເຖິງໄລຍະຫ່າງຈາກວັດຖຸຫາຈຸດປິ່ນ ແລ້ວນີ້ຄືຈຸດປິ່ນ R ແມ່ນໄລຍະຫ່າງຈາກວັດຖຸຫາຈຸດປິ່ນ ສະແດງວ່າອັນນີ້ໝາຍເຖິງ R ເນາະ ນັ້ນໝາຍຄວາມວ່າ R ກັບ L ແມ່ນອັນດຽວກັນເດີ ເທົ່າກັບ M ຄູນໃຫ້ L ກຳລັງສອງກໍໄດ້ ແບບນີ້ກໍໄດ້ເນາະ. ສະນັ້ນໂມເມັນເອີງຕຶງຂອງເຮົາເທົ່າກັບ M ແມ່ນປ່ຽນເປັນກິໂລກຣາມເດີ 200 ກຣາມປ່ຽນເປັນກິໂລກຣາມອອກຢູ່ 0.2 ເນາະ 0.2 ຄູນໃຫ້ L ກຳລັງສອງ L ແມ່ນ 1 1 ກຳລັງສອງອອກ 1 ສະແດງວ່າໂມເມັນເອີງຕຶງຂອງເຮົາເທົ່າກັບ 0.2 ກິໂລກຣາມຄູນແມັດກຳລັງສອງເນາະ. ສຳລັບຂໍ້ນີ້ງ່າຍໆແບບນີ້ ຂໍ້ A. ໄປຕໍ່ຂໍ້ທີ 6 ອອກເສັງໃນສົກຮຽນ 2020 2021 2022 ເນາະ. ນີ້ ທໍ່ກົມບາງມີມວນສານເທົ່ານີ້ ມີມວນສານເທົ່ານີ້ ມີລັດສະໝີເທົ່ານີ້ ລັດສະໝີໝາຍເຖິງ R ເນາະ ກິ້ງຕາມໜ້າຄ້ອຍ ໂມເມັນເອີງຕຶງຂອງມັນແມ່ນເທົ່າໃດ? ຖາມຫາ I ວ່າມັນເທົ່າກັບເທົ່າໃດເນາະ. ຄືອັນນີ້ແມ່ນກໍລະນີທີ່ເປັນທໍ່ກົມບາງ ທໍ່ກົມບາງນີ້ຈະມີສູດຄິດໄລ່ຂອງໂມເມັນເອີງຕຶງແມ່ນ ບໍ່ແມ່ນ MR MR ກຳລັງສອງຄືກັນ ທໍ່ກົມບາງ ຄືບົດເສັງໃນສ່ວນຂອງ ອັນນ່າ ການເຄື່ອນທີ່ປິ່ນນີ້ນະເນາະ ຈຸດໜຶ່ງທີ່ເຮົາຕ້ອງກຳໃຫ້ໄດ້ລະແມ່ນສູດຄິດໄລ່ໂມເມັນເອີງຕຶງຂອງວັດຖຸແຕ່ລະແບບນີ້ນະ. ດຽວອາຈານເປີດໃຫ້ເບິ່ງ ເຮົາຕ້ອງກຳໃຫ້ໄດ້ສູດອັນນີ້ນະເນາະ ເພາະວ່າຕາມທີ່ອາຈານສັງເກດ ຄືເພິ່ນຈະບໍ່ໄດ້ກຳນົດມາໃຫ້ສູດຂອງມັນນະ ໝາຍຄວາມວ່າຖ້າຫາກເຮົາຢາກແກ້ໄດ້ ເຮົາຕ້ອງຈື່ຊີ້ນະ ນີ້ນະ ໂມເມັນເອີງຕຶງຂອງໜ່ວຍກົມຕັນ ນີ້ນະ ໜ່ວຍມົນຕັນ ໜ່ວຍມົນໂຄ່ງ ທໍ່ກົມຕັນ ນີ້ນະ ແຜ່ນມົນ ນີ້ 1 ສ່ວນ 2 MR ກຳລັງສອງ ນີ້ ມີຫຍັງອີກ ທໍ່ກົມບາງ ນີ້ ຫຼືວ່າທໍ່ບາງ ນີ້ແມ່ນ MR ກຳລັງສອງຊີ້ນະ ຄືເຮົາຕ້ອງຈື່ໃຫ້ໄດ້ອັນນີ້ນະ. ແຕ່ສ່ວນໃຫຍ່ເພິ່ນອອກກໍຊິແມ່ນໂຕນີ້ນີ້ເນາະ ມີທໍ່ບາງ ທໍ່ບາງ ແຜ່ນມົນ ແຜ່ນມົນທີ່ປິ່ນລັກສະນະນີ້ເນາະ ກໍຄື 1 ສ່ວນ 2 MR ກຳລັງສອງ ທໍ່ກົມຕັນນີ້ເນາະ ສ່ວນໃຫຍ່ເພິ່ນອອກຈັ່ງຊີ້ເນາະ ສ່ວນໂຕອື່ນກໍຊິຍັງບໍ່ຄ່ອຍເຫັນເທື່ອເນາະ. ສະນັ້ນແລ້ວສູດທີ່ເຮົາໃຊ້ເຮັດຫຍັງ? ແລ້ວສູດທີ່ເຮົາໃຊ້ ເຮົາກໍພຽງແຕ່ MR ກຳລັງສອງກັບ 1 ສ່ວນ 2 MR ກຳລັງສອງເນາະ. ສຳລັບທໍ່ກົມບາງແມ່ນ 1 ສ່ວນ 2 MR ກຳລັງສອງເນາະ. ສ່ວນໂຕອື່ນກໍແມ່ນຫຍັງ? ສ່ວນທີ່ເພິ່ນມັກອອກກະ 1 ສ່ວນ 2 MR ກຳລັງສອງເນາະ. ໂອເຄ ໄປເບິ່ງ ອັນນີ້ແມ່ນທໍ່ກົມບາງ ທໍ່ກົມບາງໃຊ້ສູດຄິດໄລ່ I ເທົ່າກັບຫຍັງ? ສູດຄິດໄລ່ I I ກໍຄືເທົ່າກັບທໍ່ກົມບາງ 1 ເທົ່າກັບ MR ກຳລັງສອງ ຂໍໂທດ M ແມ່ນ 5 R ຕ້ອງປ່ຽນເປັນແມັດ R ເທົ່າ 10 ຊັງຕີແມັດ ປ່ຽນເປັນແມັດອອກຢູ່ 10 ຄູນ 10 ກຳລັງລົບ 2 ສະນັ້ນເທົ່າກັບ 5 ຄູນໃຫ້ 10 ຄູນ 10 ກຳລັງລົບ 2 ທັງໝົດກຳລັງສອງ ອອກຢູ່ 5 ຄູນໃຫ້ຫຍັງ? 100 ຄູນ 10 ກຳລັງລົບ 4 ເນາະ ຫຼືເທົ່າກັບ 500 ຄູນ 10 ກຳລັງລົບ 4 ມີບໍ່? ເຂົາເຈົ້າບໍ່ໄດ້ເຮັດເປັນເລກກຳລັງເນາະ. ຖ້າຫາກບໍ່ເຮັດໃຫ້ເປັນເລກກຳລັງ ມັນກໍຊິອອກຢູ່ 5 ຄູນ 10 ກຳລັງລົບ 2 ມີບໍ່ລະ? 5 ຄູນ 10 ກຳລັງລົບ 2 ເຂົາເຈົ້າບໍ່ໄດ້ເຮັດເປັນເລກກຳລັງ ປ່ຽນເປັນ 0.05 ໄດ້ ຫົວໜ່ວຍເປັນກິໂລກຣາມແມັດກຳລັງສອງ ນີ້ 0.05 ຂໍ້ A ເນາະ. ຂໍ້ຕໍ່ໄປ ຂໍ້ 7 ຂໍ້ 7 ອອກໃນປີມໍ່ໆນີ້ເນາະ ປີ 2022 2023 ເຂົາເຈົ້າທໍ່ກົມບາງ ທໍ່ກົມບາງອີກແລ້ວ ທໍ່ກົມບາງໜຶ່ງມີມວນສານເທົ່ານີ້ ນີ້ແມ່ນ M ເນາະ ກິ້ງໄປຕາມໜ້າພຽງໂດຍຄວາມໄວ V ພະລັງງານເດີນເຄື່ອນຂອງທໍ່ກົມແມ່ນເທົ່າໃດ? ຖາມຫາພະລັງງານເດີນເຄື່ອນຄືໂຕ E ວ່າມັນເທົ່າເທົ່າໃດເນາະ. ຄືໃຫ້ລະວັງໂຕນີ້ນະ ດຽວນີ້ນີ້ທໍ່ກົມບາງດັ່ງກ່າວແມ່ນມັນກິ້ງໄປ ເມື່ອມັນກິ້ງໄປ ພະລັງງານເດີນເຄື່ອນຂອງມັນນີ້ນະ ຈະປະກອບມີ 1 ສ່ວນ 2 M V ກຳລັງສອງ ບວກໃຫ້ 1 ສ່ວນ 2 I ໂອເມກາກຳລັງສອງ ກໍຄືພະລັງງານເດີນເຄື່ອນຂອງການເຄື່ອນທີ່ກິ້ງນີ້ນະ ຂອງການເຄື່ອນທີ່ກິ້ງນີ້ນະ ກິ້ງນີ້ນະເນາະ ຈະປະກອບມີທັງພະລັງງານເດີນເຄື່ອນຂອງການເຄື່ອນທີ່ຊື່ ບວກໃຫ້ກັບພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນເນາະ. ໂອເຄ ເຮົາຈະໄດ້ຫຍັງ? ເຮົາຈະໄດ້ E K K ເທົ່າກັບໜຶ່ງສ່ວນສອງ MV ກຳລັງສອງບວກໃຫ້ໜຶ່ງສ່ວນສອງ I ເທົ່າກັບເທົ່າໃດ? I ເທົ່າກັບເທົ່າໃດ? ດຽວນີ້ເຂົາຈະບໍ່ໄດ້ໃຫ້ I ມາ ແຕ່ເຂົາຈະໃຫ້ M ມາ ແມ່ນບໍ່? ເຂົາຈະໃຫ້ M ມາ ເພາະສະນັ້ນເຮົາຈະປ່ຽນ I ນີ້ນະ ປ່ຽນ I ໃຫ້ຢູ່ໃນຮູບນີ້ MR ກຳລັງສອງ ເຫັນບໍ່? ທໍ່ກົມບາງ I ກໍມັນເທົ່າກັບ MR ກຳລັງສອງ MR ກຳລັງສອງ ນີ້ຄືຕົວ I ເນາະ. ໃນນັ້ນໂອເມກາເຮົາກໍບໍ່ມີອີກ ໂອເມກາເຮົາກໍບໍ່ມີ ເຮົາແປງໂອເມກາ ໂອເມກາເທົ່າກັບ V ສ່ວນ R ຫັ້ນຕິ ໂອເມກາເທົ່າກັບ V ສ່ວນ R ຄັນໂອເມກາກຳລັງສອງກໍເທົ່າກັບ V ກຳລັງສອງສ່ວນໃຫ້ R ກຳລັງສອງ ເຮົາແປງຈັ່ງຊີ້ເນາະ. ສະນັ້ນເຮົາຈະໄດ້ຫຍັງ? ເຮົາຈະໄດ້ V ກຳລັງສອງສ່ວນໃຫ້ R ກຳລັງສອງ ໄດ້ ຕັດກັນຕຶດໆ ໄດ້ຫຍັງ? ເຮົາຈະເຫຼືອສູດຄິດໄລ່ພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນເທົ່າກັບໜຶ່ງສ່ວນສອງ MV ກຳລັງສອງບວກໃຫ້ໜຶ່ງສ່ວນສອງ MV ກຳລັງສອງ ແມ່ນບໍ່? ໄດ້ ໜຶ່ງສ່ວນສອງ MV ກຳລັງສອງບວກໃຫ້ໜຶ່ງສ່ວນສອງ MV ກຳລັງສອງ ກໍກາຍເປັນສອງເທື່ອຂອງໜຶ່ງສ່ວນສອງ MV ກຳລັງສອງ ແມ່ນບໍ່? ໄດ້ ສອງກັບສອງຕັດກັນ ສະຫຼຸບສູດຄິດໄລ່ພະລັງງານເດີນເຄື່ອນຂອງການເຄື່ອນທີ່ປິ່ນໃນກໍລະນີນີ້ ກໍລະນີຂອງທໍ່ກົມບາງເຫຼືອຫຍັງ? ເຫຼືອແຕ່ MV ກຳລັງສອງ ແທນສູດ E K ເທົ່າ M ແມ່ນ 10 V ກຳລັງສອງແມ່ນສອງກຳລັງສອງເປັນສີ່ ແລ້ວ EK ອອກຢູ່ 40 ຈູນ ມີບໍ່? ຄຳຕອບຂໍ້ D ນະ ຄຳຕອບຂໍ້ D ນີ້ແມ່ນຂໍ້ທີເຈັດນະ. ເຮົາເບິ່ງວິດີໂອແລ້ວກະສະຫຼຸບສູດໄປນຳວ່າສູດທີ່ເຮົາໃຊ້ມີຫຍັງແດ່ເນາະ ບໍ່ແມ່ນເບິ່ງໄປລ້າໆ. ໄດ້ ນັບຕັ້ງແຕ່ຂໍ້ທຳອິດມາ ມາເຮົາຂໍ້ທີເຈັດ ທີແປດນີ້ນະ ສູດທີ່ໃຊ້ແມ່ນຫຍັງ ຂຽນໄວ້ ສະຫຼຸບໄວ້ ແມ່ນບໍ່ລະ? ນີ້ຄືສ່ວນທີ່ເພິ່ນອອກ ແມ່ນບໍ່? ໂຈດອັນນີ້ແມ່ນໂຈດທີ່ອາຈານລວມແຕ່ລະປີມາເນາະ ລວມແຕ່ລະປີມາ. ໄດ້ ໄປເບິ່ງຂໍ້ສຸດທ້າຍ ຂໍ້ສຸດທ້າຍ ຮອດປີ 2023-24 ອາຈານລວມມານີ້ນະ. ຂໍ້ສຸດທ້າຍ ເຂົາເຈົ້າວ່າແຜ່ນມົນໜຶ່ງມີມວນສານ ນີ້ແມ່ນ M ເນາະ ມີລັດສະໝີ R R ນີ້ໃສ່ R ໃຫຍ່ R ນ້ອຍກໍໄດ້ເດີເນາະ. ປິ່ນອ້ອມແກນຜ່ານຈຸດສູນກາງມວນສານ ຕັ້ງສາກກັບແຜ່ນມົນດ້ວຍຄວາມເລັ່ງມຸມເທົ່ານີ້ ເອັບຊິລອນ ແຮງບິດແມ່ນເທົ່າໃດ? ແຮງບິດແມ່ນທອກ ສູດທອກແມ່ນຫຍັງ? ທອກເທົ່າກັບ I ຄູນໃຫ້ເອັບຊິລອນ ຈື່ບໍ່? ໄດ້ ສູດທອກມີສອງສູດ ທອກເທົ່າກັບ I ຄູນເອັບຊິລອນ ແລ້ວກະທອກເທົ່າກັບ F ຄູນໃຫ້ R ໄດ້ ເຮົາຈະຊອກຈາກໃສກໍໄດ້ ເບິ່ງຂໍ້ມູນຂອງເຮົາເນາະ. ຕາມທີ່ອາຈານເບິ່ງຂໍ້ມູນນີ້ ອາຈານຈະຊອກທອກຈາກສູດນີ້ ທອກເທົ່າກັບ I ຄູນເອັບຊິລອນນະ. ໃນນັ້ນສູດຂອງ I I ອັນນີ້ແມ່ນຫຍັງ? ແຜ່ນມົນ ແຜ່ນມົນນີ້ເຫັນບໍ່? ສູດຄິດໄລ່ມຸມມອງເອັງຕຶງຂອງແຜ່ນມົນນະ ແຜ່ນມົນທີ່ປິ່ນອ້ອມແກນຜ່ານສູນກາງມວນສານຕັ້ງສາກກັບແຜ່ນມົນນີ້ນະ ສູດຂອງ I ມັນເທົ່າໜຶ່ງສ່ວນສອງ MR ກຳລັງສອງນະ. ສະນັ້ນແລ້ວ I ຂອງເຮົາເທົ່າກັບໜຶ່ງສ່ວນສອງ MR ກຳລັງສອງນີ້ນະ ເອັບຊິລອນມັນມີລະ ເທົ່າກັບສາມ. ໂອເຄ ເຮົາພຽງແຕ່ຊອກຫາ I ໜຶ່ງສ່ວນສອງ M M ແມ່ນ 10 R ກຳລັງສອງແມ່ນ 20 ຊັງຕີແມັດກຳລັງສອງ 20 ຊັງຕີແມັດ ອາຈານປ່ຽນເປັນ 20 ຄູນ 10 ກຳລັງລົບ 2 ອອກເປັນແມັດເນາະ ໃສ່ແລ້ວມາຄູນກັບ 20 ຄູນ 10 ກຳລັງລົບ 2 ທັງໝົດກຳລັງສອງ. ອັນນີ້ແມ່ນ 10 ໜຶ່ງສ່ວນສອງຄູນ 10 ກໍອອກຢູ່ຫ້າ ຫ້າຄູນໃຫ້ກັບ 20 ກຳລັງສອງ ກໍອອກຢູ່ສອງສອງສີ່ 400 400 ຄູນ 10 ກຳລັງລົບ 4 ນະ 400 ຄູນ 10 ກຳລັງລົບ 4 ເອົາຫ້າຄູນໃຫ້ 400 I ຈະອອກຢູ່ຫ້າສີ່ 20 ອອກຢູ່ 2000 ເນາະ 2000 ຄູນ 10 ກຳລັງລົບ 4 ຫຼື I ເທົ່າກັບ 0.2 I ເທົ່າກັບ 0.2 ກິໂລກຣາມຄູນແມັດກຳລັງສອງ ນີ້ແມ່ນ I ນະ. ຫຼັງຈາກທີ່ເຮົາໄດ້ I ເຮົາກໍຈະສາມາດໄດ້ທອກ ທອກເທົ່າກັບ I ຄູນໃຫ້ເອັບຊິລອນເນາະ I ແມ່ນ 0.2 ເອັບຊິລອນແມ່ນສາມ ສະແດງວ່າທອກຂອງເຮົາ ທອກເດີ ບໍ່ແມ່ນ T ເດີ ທອກຂຽນຈັ່ງຊີ້ ທອກເທົ່າກັບ 0.6 ນິວຕັນຄູນແມັດເນາະ. ອັນນີ້ແມ່ນບົດເສັງທີ່ເພິ່ນອອກເສັງໃນສ່ວນຂອງການເຄື່ອນທີ່ປິ່ນ ກໍຊິມີປະມານນີ້ເນາະ.